ມື້ນີ້ຈະມາສອນວິທີຕັ້ງເນັດຫຼັກ 7 ດ້ວຍໂທລະສັບຊຳຊຸງ. ກ່ອນອື່ນເຮົາຕ້ອງເຂົ້າຕັ້ງຄ່າ ແລ້ວມາເຂົ້າຈຸດທີ່ການເຊື່ອມຕໍ່ເຕີບ. ຕໍ່ມາ ເຄືອຂ່າຍໂທລະສັບມືຖື ຈ້ຳເຂົ້າປຶບ. ຕໍ່ມາມາເປີດໂຣມິງ. ແລ້ວມາເຂົ້າຈຸດເຊື່ອມຕໍ່. ຖ້າໃຜທີ່ຍັງບໍ່ທັນໄດ້ ເຮົາກໍມາຂຽນຄຳວ່າ ທີຟາສ ຕຶບ ຕົກລົງ. ຕໍ່ມາກໍທີຟາສ ຕຶບ ແລ້ວມາບັນທຶກ. ຕໍ່ມາ ຜູ້ໃຫ້ບໍລິການ ເຮົາຈະເລືອກດ້ວຍມື ປຶບ. ລໍຖ້າແປັບໜຶ່ງ. ແລ້ວເຮົາກໍມາແຕະທີ່ ທີຟາສ ແຊັດ ແອັດໂຮມ. ເກັ່ງແທ້ໆ ພາສາອັງກິດ. ປຶບ. ເທົ່ານີ້ກໍໄດ້ແລ້ວ. ອອກມາເປີດສັນຍານໄດ້ເລີຍ. ເຮົາກໍມາເຂົ້າທີ່ ດອກຈັນ 777 ກົດດອກຈັນ ແລ້ວເລກ 3 ຕໍ່ມາສີ່ຫຼ່ຽມ ໂທອອກ. ມັນກໍຈະມີປະມານນີ້ ແລ້ວກໍເຮົາບໍ່ຕ້ອງສົນໃຈ ແລ້ວກໍກົດ ດອກຈັນ 77 ດອກຈັນ 4 ສີ່ຫຼ່ຽມ ໂທອອກຄືເກົ່າ. ຂຶ້ນແສງແລ້ວ ຕົກລົງ ແລ້ວເຮົາກໍມາເປີດສັນຍານໄດ້ ກໍຈະຂຶ້ນເປັນ 4G ທັນທີເລີຍ. ຄລິບນີ້ກໍຂໍຈົບແຄ່ນີ້ນະ ບາຍບາຍ.